ວັນທີ 19 ມິຖຸນາ 2026 ສະຖາບັນຍຸຕິທຳແຫ່ງຊາດ ສາຂາສະຫວັນນະເຂດ ໄດ້ຈັດກິດຈະກຳປາຖະກະຖາເຊື່ອມຊຶມມູນເຊື້ອ ວັນສຳຄັນທາງປະຫວັດສາດຂອງຊາດ ແລະ ສາກົນ ໃຫ້ແກ່ຄູອາຈານ ແລະ ນັກສຶກສາ, ໂດຍໄດ້ຮັບກຽດຈາກທ່ານ ພວງມາໄລ ກຸນນະວົງ ເລຂາຄະນະພັກຮາກຖານ, ຫົວໜ້າສະຖາບັນຍຸຕິທຳແຫ່ງຊາດ ສາຂາສະຫວັນນະເຂດ ເປັນຜູ້ດຳເນີນການປາຖະກະຖາໃນຄັ້ງນີ້. ກິດຈະກຳດັ່ງກ່າວມີຈຸດປະສົງເພື່ອເຊື່ອມຊຶມ ແລະ ສ້າງຈິດສຳນຶກໃຫ້ແກ່ພະນັກງານ ແລະ ນັກສຶກສາ ໃນການຮັບຮູ້ຄຸນຄ່າທາງປະຫວັດສາດ ອັນສະທ້ອນໃຫ້ເຫັນເຖິງຄວາມຍຸຕິທຳ ພາຍໃຕ້ການຕໍ່ສູ້ທາງດ້ານແນວຄິດ ແລະ ການຕໍ່ສູ້ດ້ວຍອາວຸດຂອງຊາວໂລກ ແລະ ຂອງຊາດລາວຕະຫຼອດໄລຍະຍາວນານ. ໃນການປາຖະກະຖາຄັ້ງນີ້, ທ່ານ ພວງມາໄລ ກຸນນະວົງ ໄດ້ນຳສະເໜີເອກະສານປະຫວັດສາດທີ່ມີຄວາມສຳຄັນຈຳນວນຫຼາຍສະບັບ, ເຊິ່ງລ້ວນແຕ່ເກີດຂຶ້ນໃນເດືອນພຶດສະພາ, ອັນເປັນເດືອນທີ່ອຸດົມໄປດ້ວຍມູນເຊື້ອທາງປະຫວັດສາດ ທັງຂອງໂລກ ແລະ ຂອງລາວ, ໂດຍເລີ່ມຈາກວັນເກີດຂອງທ່ານ ກາກມາກ ໃນວັນທີ 5 ພຶດສະພາ 1818 ຄົບຮອບ 208 ປີ, ຜູ້ທີ່ໄດ້ຮັບການຍ້ອງຍໍໃນຖານະນັກທິດສະດີມາກຊິດ ທີ່ໄດ້ວາງທິດທາງໄວ້ໃຫ້ແກ່ການຕໍ່ສູ້ຂອງຊົນຊັ້ນກຳມາຊີບທົ່ວໂລກ. ຈາກນັ້ນ, ທ່ານຍັງໄດ້ສຶກສາວັນເກີດຂອງທ່ານ ໂຮຈິມິນ ໃນວັນທີ 19 ພຶດສະພາ ປີ 1898 ຄົບຮອບ 136 ປີ, ຜູ້ນຳຜູ້ຍິ່ງໃຫຍ່ຂອງການປະຕິວັດຫວຽດນາມ. ນອກຈາກນັ້ນ, ທ່ານ ຄຳຫຼ້າ ພົມມະລາດ ຮອງຫົວໜ້າສະຖາບັນ ໄດ້ລົງເລິກສຶກສາວັນໄຊຊະນະຂອງສະຫະພາບໂຊຫວຽດເໜືອຟາຊິດເຢຍລະມັນ ໃນສົງຄາມໂລກຄັ້ງທີ 2 ວັນທີ 9 ພຶດສະພາ 1945 ຄົບຮອບ 72 ປີ, ເຊິ່ງເປັນວັນໄຊຊະນະທີ່ຍິ່ງໃຫຍ່ຂອງມວນຊົນ ທີ່ໄດ້ຮ່ວມກັນໂຮມພະລັງຝ່າຍສັດຕູ ເພື່ອປ້ອງກັນຮັກສາໂລກໃຫ້ເປັນທຳ, ພ້ອມທັງໄດ້ສຶກສາໄຊຊະນະຂອງບັ້ນຮົບ ດຽນບຽນຟູ ໃນວັນທີ 7 ພຶດສະພາ 1954 ຄົບຮອບ 72 ປີ, ອັນເປັນການໂຈມຕີຕົ້ນທາງທະຫານທີ່ເດັດດ່ຽວຂອງໂລກ ທີ່ກອງທັບໂຮຈິມິນ ໄດ້ຕໍ່ສູ້ຊະນະກອງທັບຝຣັ່ງຢ່າງສຳເລັດຜົນ, ນຳສູ່ເສັ້ນທາງສູ່ການຕໍ່ສູ້ປົດປ່ອຍຊາດຂອງຊາວອາຊີ. ສຳລັບໃນສ່ວນຂອງລາວ, ທ່ານ ວິໄລພອນ ກິ່ນບຸນກອງ ຮອງຫົວໜ້າສະຖາບັນ ໄດ້ນຳສະເໜີສອງເຫດການທີ່ສຳຄັນຍິ່ງ ຄື ມູນເຊື້ອວີລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ ໃນວັນທີ 24 ພຶດສະພາ 1960 ທີ່ສ່ອງໃຫ້ເຫັນຄວາມໜັກແໜ້ນເດັດດ່ຽວ ແລະ ຄວາມກ້າຫານຂອງຜູ້ນຳໃນຍາມລຳບາກ ແລະ ເຫດການໂດດເດັ່ນຄື ວັນຜ່າວົງປິດລ້ອມຂອງກອງພັນທີ 2 ທີ່ທົ່ງໄຫຫີນ ແຂວງຊຽງຂວາງ ໃນວັນທີ 18 ພຶດສະພາ 1986 ອັນສະທ້ອນໃຫ້ເຫັນຄວາມສາມັກຄີ ແລະ ຄວາມອົດທົນຂອງກຳລັງທະຫານໃນການຕໍ່ສູ້ຢ່າງເດັດດ່ຽວ. ໂດຍລວມແລ້ວ, ກິດຈະກຳປາຖະກະຖາດັ່ງກ່າວໄດ້ຮັບຄວາມສົນໃຈ ແລະ ການຕອບຮັບທີ່ດີຈາກຄູອາຈານ ແລະ ນັກສຶກສາທຸກຄົນທີ່ເຂົ້າຮ່ວມ, ໄດ້ຊີ້ໃຫ້ເຫັນວ່າ ການສຶກສາ ແລະ ເຊື່ອມຊຶມປະຫວັດສາດທີ່ຜ່ານມາ ເປັນໜ້າທີ່ ແລະ ຄວາມຮັບຜິດຊອບຂອງທຸກຄົນ, ໂດຍສະເພາະແມ່ນພະນັກງານ ແລະ ນັກສຶກສາດ້ານກົດໝາຍ ທີ່ຕ້ອງຄົ້ນຄວ້າ ແລະ ຮຽນຮູ້ຈາກຄຸນຄ່າຂອງການຕໍ່ສູ້ຂອງຄົນຮຸ່ນກ່ອນ ເພື່ອສ້າງຄວາມຍຸຕິທຳ ແລະ ຄວາມຈະເລີນຮຸ່ງເຮືອງໃຫ້ແກ່ສັງຄົມ ແລະ ຊາດລາວສືບຕໍ່ໄປ.